ເຈົ້າ ສະບາຍດີ, ມື້ນີ້ມາພົບກັບທີມງານຮຽນອອນລາຍ 24 ຊົ່ວໂມງຂອງພວກເຮົານະ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການຕັ້ງນະ, ຕັ້ງລະຫັດຄອມພິວເຕີນະ ຫຼືວ່າໃສ່ລະຫັດ ຫຼືວ່າປ່ຽນລະຫັດຄອມພິວເຕີນະ. ສຳລັບການຕັ້ງລະຫັດນະ ເຮົາຈະມີສອງວິທີນະ, ເຊິ່ງນີ້ເຮົາຈະຍົກຕົວຢ່າງແມ່ນຄອມພິວເຕີ ຂ້າພະເຈົ້າກຳລັງໃຊ້ວິນໂດ 10 ຢູ່ເນາະ. ໂຕນີ້ທຳອິດເຮົາງ່າຍ ເຮົາມາເຂົ້າຢູ່ນີ້ເລີຍເນາະ, ວິທີທຳອິດເຮົາມາເຂົ້າຢູ່ປຸ່ມວິນໂດນີ້ເນາະ. ເຂົ້າຢູ່ປຸ່ມວິນໂດນີ້ ເຮົາກໍຈະເຫັນມີໂຕນີ້ເນາະ ເຄື່ອງໝາຍ ເຂົາເອີ້ນວ່າເຄື່ອງໝາຍຕັ້ງຄ່າເນາະ, ເຄື່ອງໝາຍຕັ້ງຄ່າ. ແລ້ວກໍຈະເຂົ້າມາທີ່ຕັ້ງຄ່າປຶບ ເຮົາຈະມາເຫັນ ເຮົາເຂົ້າມາທີ່ນີ້ນະ Account ນະ, ເຮົາກໍຄລິກເຂົ້າໄປ Account ຄລິກຊ້າຍເຂົ້າໄປ ແລ້ວຈະມາເຫັນຢູ່ ນຳລົງມາ ຈະມາເຫັນຢູ່ນີ້ນະ ນີ້ Sign in options ນະ, ເຮົາກໍຈະເຂົ້າມາ Sign in options ເຂົ້າມາປຶບ ເຮົາຈະມາເບິ່ງໜ້າຕ່າງ ຈະມາເຫັນຢູ່ນີ້ Password ນະ, ຄຳວ່າ Password ຫຼື ຮູບລູກກະແຈນະ, ສັນຍະລັກລູກກະແຈຢູ່ນີ້. ເຮົາກໍຈະຄລິກເຂົ້າໄປ ຄລິກເຂົ້າມາປຶບ ເນື່ອງຈາກວ່າຫຍັງ ຄອມພິວເຕີເຮົາຍັງບໍ່ທັນມີລະຫັດ ມັນກໍຈະບອກໃຫ້ຫຍັງ ຖ້າເປັນແປເປັນລາວກໍຈະເພີ່ມເຂົ້າເນາະ ຫຼືແອັດມາ. ໂຕນີ້ເຮົາກໍຈະຄລິກເຂົ້າມາເລີຍນະ, ຄລິກເຂົ້າມາປຶບ ນີ້ ໂຕນີ້ເຮົາກໍຈະສາມາດໃສ່ຫຍັງ ໂຕນີ້ແມ່ນ new password ໝາຍຄວາມວ່າລະຫັດໃໝ່ທີ່ເຮົາຕ້ອງຕັ້ງເນາະ. ສົມມຸດວ່າຂ້ອຍຍົກຕົວຢ່າງວ່າຕັ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນະ. ເພື່ອຄວາມແນ່ໃຈ ເວລາພິມໄປຢາກເບິ່ງວ່າມັນຖືກຕ້ອງຕາມທີ່ເຮົາຢາກຕັ້ງບໍ່ ເຮົາກະເອົາເມົາສ໌ມາຄລິກໃສ່ຮູບຕານີ້ເນາະ ທາງໂຊນເບື້ອງຂວາມືນີ້ ຄລິກຄ້າງໄວ້ ເອົາເບິ່ງ ເຮົາກໍຈະເຫັນມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນະ. ແລ້ວນີ້ຖ້າວ່າເຮົາຈະເອົາລະຫັດໂຕນີ້ແລ້ວ ເຮົາກໍມາຄອນເຟີມລະຫັດອີກບັດໜຶ່ງ ຄືຄອນເຟີມພາສເວີດນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນະ. ແລ້ວກະມີພາສເວີດໄຮນະ ພາສເວີດໄຮ ໂຕນີ້ ພາສເວີດໂຕນີ້ນະ ເຮົາກໍຈະ ໝາຍຄວາມວ່າຈະເປັນຄຳໃດຄຳໜຶ່ງ ແຕ່ວ່າເຂົາເອີ້ນວ່າຄຳທີ່ປ້ອງກັນ ເວລາເຮົາລືມແລ້ວເຮົາຈະຄິດອອກວ່າເຮົາໃສ່ລະຫັດມາຫຍັງນະ. ອັນນີ້ຍົກຕົວຢ່າງ ຂ້າພະເຈົ້າໃສ່ນັມເບີປະມານນີ້ນະ ແລ້ວກໍກົດເນັກເລີຍ. ຖ້າກົດເນັກປຶບ ມັນກໍຈະອອກມາຟີນິດ ກົດຟີນິດປຶບ ຖືວ່າລະຫັດເຮົາມີຄອມພິວເຕີລະ ຄອມພິວເຕີເຮົາມີລະຫັດແລ້ວນະ. ບາດນີ້ເຊັ່ນດຽວກັນເນາະ ພາຍຫຼັງທີ່ເຮົາມີລະຫັດແລ້ວ ຖ້າເຮົາຢາກປ່ຽນເດ ເຮົາຈະປ່ຽນດ້ວຍວິທີໃດ? ກໍເຂົ້າມາຄືເກົ່ານະ ເຂົ້າມາຮອດໜ້າຕ່າງໂຕນີ້ ຈົນມາຮອດພາສເວີດໂຕນີ້ເນາະ ຄລິກເຂົ້າມາ ມັນຈະໂຊນີ້ຂຶ້ນມາ ຈາກເມື່ອກີ້ເປັນເພີ່ມ ແລະ ໂຕນີ້ຈະເປັນປ່ຽນເນາະ ເພາະວ່າມັນມີລະຫັດແລ້ວເນາະ. ເຮົາກໍຈະເຂົ້າມາໂຕນີ້ເລີຍ ຖ້າຕ້ອງການປ່ຽນ ເຂົ້າມາປຶບ ມັນຮຽກຮ້ອງໃຫ້ວ່າ ມັນບອກວ່າໃຫ້ຫຍັງນີ້ current ນະ password ໝາຍຄວາມວ່າລະຫັດປັດຈຸບັນເຮົາໃຊ້ກໍຄື ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ ຄລິກໄປເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ ພິມໃສ່ລະຫັດເກົ່າເຮົາ ເຮົາກໍກົດເນັກນະ ມັນກໍຈະອອກມາສ້າງຊ່ອງນີ້ເນາະ. ຖ້າວ່າຕ້ອງການລະຫັດໃໝ່ ເຮົາກໍປ່ຽນໃສ່ຕົວຢ່າງວ່າ 888888 ຕົວຢ່າງວ່າຊີ້ເນາະ ເຮົາກໍເຮັດຄືເກົ່າເນາະ. ຫຼືຖ້າເຮົາບໍ່ຕ້ອງການເລີຍ ບໍ່ຕ້ອງການລະຫັດເລີຍ ເຮົາກໍຈະກົດຫຍັງ ລົງມາກົດຢູ່ລຸ່ມນີ້ເນາະ ເນັກ ກົດປຶບ ຟີນິດ ປຶບ ສະແດງວ່າປັດຈຸບັນຄອມພິວເຕີເຮົາໄດ້ຍ້າຍລະຫັດອອກແລ້ວ ບໍ່ມີລະຫັດອີກແລ້ວເນາະ. ອັນນີ້ຖືເປັນວິທີທີໜຶ່ງ ແລະ ສຳລັບວິທີທີສອງເນາະ ວິທີທີສອງນີ້ ບັນດາທ່ານໃດທີ່ໃຊ້ວິນໂດ 7 ວິນໂດ 8 ກໍຄ້າຍໆກັນເນາະ ຄ້າຍກັນເລີຍກໍວ່າແມ່ນເນາະ. ວິທີການຄົ້ນຫາ ໃຫ້ມາຄລິກໃສ່ໂຕນີ້ເລີຍເນາະ ຊ່ອງຄົ້ນຫານີ້ເລີຍ. ແຕ່ຖ້າເປັນວິນໂດ 7 ບໍ່ມີໂຕນີ້ ກໍຄລິກໃສ່ປຸ່ມວິນໂດກໍໄດ້ເນາະ. ອັນນີ້ມາພິມໃສ່ type here to share ນີ້ ເຮົາມາພິມນີ້ ຄອນໂທຣ ຕິດຕາມເບິ່ງເນາະ ພິມປະມານນີ້ ມັນຈະອອກມາເລີຍນີ້ ເຮົາຈະເຫັນມາເລີຍນີ້ ນີ້ ຄັບ ໂອ້ ນີ້ເນາະ ຄອນໂທຣແພນເນວເນາະ. ເຮົາກໍຈະຄລິກເຂົ້າມານີ້ ມາປຶບ ໜ້າຕ່າງຂອງມັນຈະແຕກຕ່າງກັນໄປເນາະ ບັນດາທ່ານ. ຖ້າວ່າມັນບໍ່ເປັນຮູບຮ່າງແບບນີ້ນະ ເຮົາຊອກຍາກ ເຮົາກໍຈະຊອກໃສ່ ເຮົາມາປ່ຽນຢູ່ນີ້ນະ ປ່ຽນເປັນໃຫຍ່ ມັນກໍຈະປະມານນີ້ ຫຼືປ່ຽນນ້ອຍ ແຕ່ວ່າມັນກໍຈະຍາກໃນການສັບສົນເວລາເຂົ້າມາ. ແຕ່ສຳລັບຂ້າພະເຈົ້າແນະນຳເລີຍ ເຂົ້າມາເອົາຕົວທຳອິດນີ້ເລີຍເນາະ. ມັນກໍຈະເຫັນຢູ່ໃສ? ມາເບິ່ງນີ້ ຈະເປັນ user account ນະ user account ເຮົາກໍພິມເຂົ້າ ຄລິກເຂົ້າມາ user account ເລີຍນະ. ຄລິກປຶບເຂົ້າມາ ຄລິກປຶບເຂົ້າມາ user account ມັນຈະມີມາໃຫ້ເຫັນ ມັນຈະມີ join account type remote user account ເຮົາກໍຄລິກເຂົ້າໄປຕໍ່ເນາະ account user account ປຶບມາ ນີ້ ເຮົາຈະເຫັນເລີຍ. ບັດນີ້ຈະມີ ນີ້ ເລື່ອນເບິ່ງນີ້ນະ ມາເບິ່ງໂຊນຕົວນີ້ ໂຊນຕົວນີ້ມັນກໍຈະມີຫຼາຍຢ່າງ ເຊັ່ນທີໜຶ່ງຄື change your account name ນະ change your account type ຕົວນີ້ຈະບໍ່ຈຳເປັນນະ ຕ້ອງ ຖ້າເຮົາຈະປ່ຽນແຕ່ລະຫັດກັບປ່ຽນລະຫັດ ຫຼືວ່າຕັ້ງລະຫັດ ເຮົາກໍມາຄລິກໃສ່ຫຍັງ ຕົວ manage another account ຄລິກເຂົ້າມານີ້ນະ ຄລິກປຶບເຂົ້າມາ ເຮົາຈະມາເຫັນຕົວນີ້ ຕົວນີ້ມັນຈະອອກແຕກຕ່າງກັນເນາະ ຖ້າວ່າຜູ້ໃດໃສ່ຊື່ແບບໃດ ມັນກໍຈະອອກມາແບບນັ້ນເນາະ. ເຮົາກໍຈະຄລິກຊ້າຍເຂົ້ານີ້ຕື່ມບາດໜຶ່ງປຶບ ຈະປາກົດມີໂຊນເບື້ອງຂວານີ້ນະ ໂຊນເບື້ອງຂວານີ້ມາ ເຮົາຈະໄປພຸ້ງຢູ່ບ່ອນຕົວນີ້ນະ create a password ໝາຍຄວາມວ່າຄອມ ປັດຈຸບັນຄອມພິວເຕີເຮົາຍັງບໍ່ທັນມີ password ເນາະ ເພາະເມື່ອກີ້ເຮົາຕັ້ງ ແຕ່ວ່າເຮົາລົບໄປແລ້ວເນາະ. ເພາະສະນັ້ນເຮົາກໍຈະມາຄລິກໃສ່ create a password ນະ ຄລິກປຶບ ມັນກໍຈະໂຊມາໃຫ້ເຫັນຢູ່ນີ້ເນາະ ໂຊນຕົວນີ້ ອາດຈະວ່າ new password ເຮົາກໍເອົາ new password ແລ້ວກໍພິມເຂົ້າມາເນາະ. ຕົວຢ່າງວ່າຂ້ອຍເອົາ 1 2 3 4 5 6 ຄືເກົ່າເນາະ. ອັນທີສອງເດ້ confirm new password ນີ້ກໍ 1 2 3 4 5 6 ນະ ແລ້ວກໍຕົວນີ້ນະ ຕົວນີ້ກໍຄືກັນ ເວລານີ້ເຮົາຕ້ອງການຢາກຈື່ ເພື່ອໃຫ້ຊ່ວຍຈື່ເວລາເຮົາລືມເນາະ ເຮົາກໍຈະພິມຫຍັງໃສ່ກໍໄດ້ ເຮົາຈະໃສ່ number ຄືຂ້ອຍໃສ່ເມື່ອກີ້ກໍໄດ້ເນາະ number ແລ້ວກົດ create password ກົດປຶບ ເຖິງປັດຈຸບັນສຳເລັດຮຽບຮ້ອຍ. ແລ້ວບັດນີ້ພາຍຫຼັງທີ່ຕັ້ງລະຫັດສຳເລັດ ຫຼືຖ້າຄອມນີ້ໄດ້ມີລະຫັດແລ້ວ ມາສັງເກດຢູ່ນີ້ ມັນຈະມີຈຸດຕ່າງຢູ່ບ່ອນໜຶ່ງ ກໍຄືນີ້ນະ ນີ້ ຕົວນີ້ນະ ຈາກຄຳເວົ້າທີ່ເມື່ອກີ້ວ່າມັນ create a password ແຕ່ຕອນນີ້ມັນຈະມາປ່ຽນເປັນ change the password ໝາຍຄວາມວ່າມັນມີ password ແລ້ວ ເຮົາຕ້ອງການປ່ຽນ ເຮົາກໍຈະມາຄລິກເຂົ້ານີ້ນະ ຄລິກປຶບ ນະ ມັນຈະໃຫ້ວ່າ current password ນະ ມັນກໍຈະມີ ເຮົາກໍພິມໃສ່ເນາະ ລະຫັດໂຕທີ່ເຮົາຕັ້ງປັດຈຸບັນນີ້ແມ່ນ 1 2 3 4 5 6 ເຊັ່ນກັນ ຖ້າເຮົາບໍ່ຕ້ອງການໃຫ້ມີ password ເຮົາກໍຈະມາກົດຫຍັງ ກົດນີ້ເລີຍເນາະ ຢູ່ແຈເບື້ອງລຸ່ມນີ້ ກົດຢູ່ change password ເນາະ ໝາຍຄວາມວ່າເຮົາບໍ່ໃສ່ຫຍັງ ຫຼືຖ້າຕ້ອງການໃສ່ ເຮົາກໍໃສ່ມາເລີຍເນາະ password ຂອງເຮົາ ຕົວຢ່າງວ່າຂ້ອຍໃສ່ 4 5 6 7 8 9 ແລ້ວກໍ confirm ອີກບາດໜຶ່ງຄື 4 5 6 7 8 9 ແລ້ວຕົວລຸ່ມເດ ເຮົາກໍຕ້ອງໄດ້ໃສ່ນະ ຕ້ອງໄດ້ໃສ່ເພື່ອວ່າເວລາເຮົາລືມ ເຮົາກໍໃສ່ວ່າ number ກໍໄດ້ເນາະ number ຄືເກົ່າ ຫຼືອັນນີ້ແລ້ວແຕ່ທ່ານຈະໃສ່ເນາະ number ກໍກົດ change password ຮຽບຮ້ອຍ. ຖືວ່າປັດຈຸບັນລະຫັດຈະປ່ຽນເປັນ change password ຮຽບຮ້ອຍເນາະ. ແລະ ນອກເໜືອຈາກນັ້ນເນາະ ຕົວນີ້ ອີກຢ່າງໜຶ່ງເຮົາຈະແນະນຳຕົວນີ້ນະ ຖ້າວ່າທ່ານໃດຢາກປ່ຽນເປັນຊື່ນະ ມັກມີຄອມພິວເຕີເວລາທີ່ເຮົາເປີດມາຈະອອກຊື່ວ່າຄອມພິວເຕີຂອງໃຜນະ ຄອມພິວເຕີຂອງໃຜ. ຕົວຢ່າງນີ້ຂ້ອຍຢາກປ່ຽນຊື່ເປັນຄອມພິວເຕີຂອງຂ້ອຍນີ້ ປັດຈຸບັນມັນຈະໃສ່ຊື່ ອັນນີ້ຂ້ອຍປ່ຽນນະ ຂ້ອຍເປັນຊື່ Love ນະ ແລ້ວຂ້ອຍປ່ຽນຕົວນີ້ຈະເປັນຊື່ຫຍັງ ເຮົາຄລິກເຂົ້າ change the account name ແລ້ວກໍມາພິມໃສ່ new account name ຕົວຢ່າງເຮົາວ່າ ຮຽນອອນລາຍ 24 ຊົ່ວໂມງ ແລ້ວກໍກົດຫຍັງ change name ຮຽບຮ້ອຍເນາະ. ປັດຈຸບັນຊື່ຮຽນອອນລາຍ 24 ຊົ່ວໂມງ ກໍຈະປາກົດມານີ້ນະ. ສຳລັບການແນະນຳຄລິບນີ້ນະ ກໍຮອດສ່ຳນີ້ ກໍຖືວ່າຂໍຈົບສ່ຳນີ້ໄວ້ກ່ອນ. ຖ້າທ່ານໃດສົນໃຈ ຢາກໄດ້ຄວາມຮູ້ໃໝ່ໆ ຫຼືວ່ານັບແຕ່ຂັ້ນພື້ນຖານຈົນເຖິງຂັ້ນສູງໃນການນຳໃຊ້ຄອມພິວເຕີ ຫຼືນຳໃຊ້ ໂດຍລວມແລ້ວແມ່ນ IT ກ່ຽວກັບການນຳໃຊ້ໃນຊີວິດປະຈຳວັນຂອງເຮົາ ກໍສາມາດ ກົດໄລ ກົດແຊນະ ທາງເຟສຂອງເຮົານະ ທາງເພຈຂອງເຮົາ ແລ້ວກໍທາງຕິດຕາມທາງຊ່ອງຢູທູບຂອງພວກເຮົາໄດ້ນະ ເຊິ່ງເຮົາຈະມີການອັບເດດນະ ອັບເດດຂໍ້ມູນໃໝ່ໃຫ້ພວກເຮົາໄດ້ຮັບຮູ້ນຳກັນເປັນປະຈຳນະ. ຂໍຂອບໃຈ.